ມື້ນີ້ຊິພາພວກເຈົ້າມາເລາະສີຫອມ. ຂ້ອຍມາຮອດນີ້ ປະ ຕົກໃຈກັບຮ້ານຄ້າບັກຫຼາຍ. ນີ້ ໂຕນີ້ປົກກະຕິຈະເປັນທາງເດ້ ແຕ່ວ່າຮ້ານຄ້າມັນອອກມາຮອດຫົນທາງພຸ້ນນະ ບັກຫຼາຍ. ເບື້ອງຟາກນີ້ ຂ້ອຍມາຈອດລົດຢູ່ນີ້ ນີ້ຈະເປັນບ່ອນຝາກລົດຢູ່ນີ້ ແລ້ວຂ້ອຍມາຈອດ ແລ້ວພໍແຕ່ຂ້ອຍຍ່າງເຂົ້າມາ ຂ້ອຍຕົກໃຈ ປະ ຮ້ານຄ້າບັກຫຼາຍ ບໍ່ໄດ້ມາດົນລະ ຕັ້ງແຕ່ພຸ້ນ ແລ້ວໂຄວິດກໍບໍ່ໄດ້ມາເລີຍ. ດຽວຊິພາເລາະ ດຽວຊິພາຍ່າງເຂົ້າໄປເບິ່ງເດີວ່າມີຫຍັງແດ່. ໂຕນີ້ຈະເປັນໂຊນທາງນອກເດີ ຂ້ອຍຊິພາເບິ່ງໂຕຢູ່ໂຊນທາງນອກນີ້ກ່ອນ. ຮ້ານຄ້າບັກຫຼາຍ ມີແຕ່ແນວກິນເບິດເລີຍ ທັງປີ້ງ ທັງທອດ ອາຫານທະເລກໍມີບັກຫຼາຍ ແນວກິນ ອາຫານແປກໆນີ້ມາຊອກກິນຢູ່ນີ້ໄດ້ບໍ່ຍາກເລີຍ. ໄວລຸ້ນຫຼາຍເດີຢູ່ນີ້ ເປັນຈຸດລວມໂຕຂອງໄວລຸ້ນນະຄອນຫຼວງເລີຍກໍວ່າໄດ້ບ່ອນນີ້. ຄົນໂຄດຫຼາຍ ທັງຄົນລາວ ຄົນຕ່າງປະເທດ ນັກທ່ອງທ່ຽວມານີ້ ຂ້ອຍຄິດວ່າໜ້າຈະພາກັນມາເລາະຈຸດນີ້ຫຼາຍສຸດລະ. ຄັນວ່າເລື່ອງແນວຢູ່ແນວກິນ ບ່ອນນີ້ ຂ້ອຍຄິດວ່າເປັນເບີໜຶ່ງໄດ໋ຕອນນີ້. ຄົນໂຄດຫຼາຍ ຈະເບິ່ງ ເຫັນບໍ່? ຮ້ານຄ້າກໍຫຼາຍ ຄົນກໍຫຼາຍ ຄຶກຄື້ນທີ່ສຸດ. ເຂດນີ້ນີ້ ຂ້ອຍວ່າມີຄວາມຄ່ອງທາງດ້ານເສດຖະກິດນີ້ສູງ. ເຈົ້າເບິ່ງ ຍາວພຸ້ນ ຍາວໄປຮອດພຸ້ນເລີຍ ແຕ່ວ່າຂ້ອຍບໍ່ໄປຮອດພຸ້ນດອກ. ຮ້ານໂຕນີ້ມາໃໝ່ ຂ້ອຍບໍ່ເຄີຍເຫັນຈັກເທື່ອ ຮ້ານໂຕນີ້. ແຕ່ກ່ອນຂ້ອຍຮູ້ສຶກວ່າມັນມີຮ້ານຫວານໆຢູ່ນີ້ ແຕ່ວ່າດຽວນີ້ຮູ້ສຶກວ່າມັນເປັນໂຊນດຽວກັນເບິດເລີຍ. ຮ້ານນີ້ສຳລັບຄົນຮັກສຸຂະພາບ ສະຫຼັດເພື່ອສຸຂະພາບ. ຮ້ານນີ້ ດຽວພາເລາະເຂົ້າໄປທາງໃນ. ມາເລີ່ມຕົ້ນຢູ່ໂຕນີ້ດີກວ່າ. ຂ້ອຍຊິເລີ່ມຕົ້ນແຕ່ຢູ່ນີ້ເດີ. ໂຕນີ້ຈະເປັນຮ້ານຫວານໆເກົ່າບໍ? ດຽວຊິພາເລາະໄປໂຊນນີ້ໄປກ່ອນ. ແນວກິນນີ້ບໍ່ອຶດເລີຍ. ມານີ້ຕ້ອງໄດ້ເສຍເງິນແຫຼະ ມານີ້. ຮ້ານຂາຍອາຫານທະເລ ຮ້ານຍຳ ມີແຕ່ຮ້ານເປັນຕາແຊບ. ຮ້ານໃຜທີ່ມາຂາຍຢູ່ນີ້ຫັ້ນ ຂ້ອຍບອກເລີຍວ່າ ຄັນບໍ່ແນ່ຈິງນີ້ ຢູ່ບໍ່ລອດຢູ່ນີ້. ຕ້ອງເດັດ ຕ້ອງຢືນໜຶ່ງໃນເລື່ອງນັ້ນໆ. ຍຳຈີນ ພວກປີ້ງ ພວກທອດ ເຫັນບໍ່? ໂອ້ ຮ້ານນີ້ຂ້ອຍຄິດວ່າໜ້າຈະຖືກໃຈເດັກນ້ອຍໄວລຸ້ນຫຼາຍໆຄົນ. ເປັນຮ້ານໂມເດວກາຕູນ ອາຫານມີຫຼາກຫຼາຍຂະໜາດ. ອາຫານຈີນກໍມີຫຼາຍຄືກັນເດ້. ຮ້ານນີ້ແບບລາວໆ ໄສ້ອົ່ວ ເຂົ້າໜຽວ ຮ້ານຕຳ. ເຂົ້າມາຂ້ອຍເຫັນຫຼາຍ ຫຼາຍເດ້ ໂຕນີ້ ທອດມັນຝຣັ່ງ. ມາໃນນີ້ຄົນຢາກຫຼາຍໜ້ອຍໜຶ່ງ ມັນຢາກອຶດອັດ ມັນຢາກບຽດກັນ ຂ້ອຍກໍເລີຍຍື່ນກ້ອງໄດ້ໄປບໍ່ໄກປານໃດ ແຕ່ກໍພະຍາຍາມຖ່າຍຢູ່ ເພາະວ່າບໍ່ຢາກລົບກວນເຂົາເຈົ້າ. ມີຄົບເບິດເລີຍ ອາຫານຄາວ ອາຫານຫວານ ຕຳ ຍຳ ນ້ຳປັ່ນ ຂະໜົມທອດ ມີຄົບເບິດ. ອາດຈະເປັນອາຫານແບບສະໄຕລ໌ເກົາຫຼີໂຕນີ້. ຮ້ານທອດແມງໄມ້ ໂຕນີ້ເບສິກສຸດແລ້ວໂຕນີ້ ກັບພວກອາຫານທະເລ ກັບພວກຍຳ ຍຳຈີນອີ່ຫຍັງນີ້ ໂຕນີ້ເບສິກສຸດແລ້ວ. ຕົ້ມຫອຍໂປກໍມີເດ້ ມີຄົບເບິດ. ຄົນໂຄດຫຼາຍເລີຍຄົນນະ. ດຽວນີ້ຂ້ອຍຍ່າງອອກມາທາງນອກແລ້ວ ຄົນຫຼາຍແຮງ. ໂຕນີ້ຈະເປັນຮ້ານເຄັກ ຄົນໂຄດຫຼາຍ ຄົນຢູ່ໃນບໍ່ໄຫວ. ນີ້ອອກມານອກຈະເຫັນອ້າຍລາວຮ້ອງເພງ ເປີດໝວກຢູ່ນີ້ເດີ. ຕອນນີ້ຂ້ອຍບໍ່ຮູ້ວ່າຊິເລາະໂຊນໃດເລີຍ ເພາະວ່າຄົນມັນຫຼາຍ ຫຼາຍເຫຼືອເກີນ ຫຼາຍແຮງ ໂຄດຫຼາຍເລີຍ. ຕອນນີ້ຂ້ອຍອອກມານອກທາງໃໝ່ລະ. ໂຕນີ້ເປັນເບເກີ ເປັນຂອງຈີນໂຕນີ້ນະ ອາຫານຈີນ. ເຄີຍກິນເທື່ອໜຶ່ງ ກໍມີປະມານນີ້. ອາຫານນີ້ໂຄດຫຼາຍ ເລື່ອງແນວກິນລະແມ່ນມານີ້. ຕອນນີ້ຂ້ອຍຄິດວ່າຢືນໜຶ່ງເລີຍສຳລັບແນວກິນຢູ່ສີຫອມ. ໂຕນີ້ຈະເປັນເຕົ້າຫູ້ຈີນ ໂຕນີ້ຈະເປັນຮ້ານອາຫານຈີນ ລຽນໄປເລີຍ. ອັນນີ້ກໍຈີນ ອັນນີ້ກໍຈີນ. ມີຄົນຈີນມາຂາຍຫຼາຍ ຄົນຈີນ. ບາງຄົນມາຂາຍກໍເວົ້າພາສາລາວບໍ່ໄດ້ເລີຍເດ້ ແຕ່ເຂົາເຈົ້າກໍມາຂາຍ. ກໍມີປະມານນີ້ເດີ ສຳລັບອາຫານ ໂຄດຫຼາຍ. ອາຫານຢູ່ນີ້ຫຼາກຫຼາຍ ຢາກກິນຫຍັງຊອກກິນໄດ້.